ເຈົ້າໜ້າທີ່ທຳການສຶກສາອົບຮົມ ແລະ ກະມີການປັບໃໝປະຊາຊົນທີ່ວ່າລັກຖ່າຍຄລິບວິດີໂອເຈົ້າໜ້າທີ່ໃນຂະນະປະຕິບັດວຽກງານໄປລົງຕິກຕອກ ເຮັດໃຫ້ເຈົ້າໜ້າທີ່ເສຍພາບພົດ. Time to share. ສຳຜັດການເດີນທາງແບບໃໝ່ໄປກັບ Mikura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທີ່ວ່າເກີດຂຶ້ນຢູ່ທາງແຂວງຊຽງຂວາງ, ກໍຄືເຈົ້າໜ້າທີ່ໄດ້ທຳການສຶກສາອົບຮົມ ແລະ ກໍມີການປັບໃໝປະຊາຊົນທີ່ລັກຖ່າຍຄລິບເຈົ້າໜ້າທີ່ໃນຂະນະທີ່ປະຕິບັດວຽກງານ, ເຊິ່ງວ່າໄປເຜີຍແຜ່ລົງໃນຕິກຕອກ ເຮັດໃຫ້ເຈົ້າໜ້າທີ່ຖືກວິພາກວິຈານຈົນເສຍພາບພົດ. ປກສ ແຂວງຊຽງຂວາງລາຍງານໃນວັນທີ 13 ກໍລະກົດ ປີ 2026 ນີ້, ຄະນະສະເພາະກິດເມືອງແປກ ແຂວງຊຽງຂວາງ ໄດ້ເຄື່ອນໄຫວສະກັດກັ້ນຜູ້ທີ່ວ່າລັກລອບຂຸດຄົ້ນແຮ່ຄຳ, ຈົນມາຮອດເວລາ 16 ໂມງ ໄດ້ພົບເຫັນລົດຮຸນໄດທີ່ກຳລັງແກ່ແຮ່ຄຳແລ່ນຜ່ານເສັ້ນທາງຫຼັງສະໜາມບິນເກົ່າໂພນສະຫວັນ ໃນພື້ນທີ່ຂອງແຂວງຊຽງຂວາງ. ເຈົ້າໜ້າທີ່ທີມງານສະເພາະກິດໄດ້ລັດລົດຄັນດັ່ງກ່າວ ໃນເວລາເຈົ້າໜ້າທີ່ກຳລັງປະຕິບັດວຽກງານຢູ່ນັ້ນ. ນາງ ລີຢາງ ອາຍຸ 23 ປີ ເປັນປະຊາຊົນບ້ານໂພນງາມໃຕ້ ເມືອງແປກ ແຂວງຊຽງຂວາງ ໄດ້ມາພົບເຫັນພໍດີ ແລ້ວຜູ້ກ່ຽວໄດ້ລັກຖ່າຍຄລິບວິດີໂອຂອງທີມເຈົ້າໜ້າທີ່ທີ່ກຳລັງປະຕິບັດວຽກງານຢູ່ນັ້ນ ແລ້ວນຳໄປເຜີຍແຜ່ຜ່ານສື່ສັງຄົມອອນລາຍ ເປັນແພລດຟອມຂອງຕິກຕອກ ແລ້ວໄດ້ມີຄົນເຂົ້າມາສະແດງຄວາມຄິດຄວາມເຫັນຈຳນວນຫຼາຍ ພ້ອມໃຊ້ຖ້ອຍຄຳທີ່ຫຍາບຊ້າ, ໝິ່ນປະໝາດເຈົ້າໜ້າທີ່ ແລະ ເວົ້າແນວບໍ່ດີ, ເຊິ່ງເປັນການໃສ່ຮ້າຍປ້າຍສີເຈົ້າໜ້າທີ່ໃນຄລິບ, ເຮັດໃຫ້ເຈົ້າໜ້າທີ່ເສຍພາບພົດ ແລະ ກະເສຍຫາຍ. ຫຼັງຈາກນັ້ນ, ຄະນະທີມງານສະເພາະກິດຈຶ່ງໄດ້ນຳຕົວຜູ້ກ່ຽວມາສຶກສາອົບຮົມກ່າວເຕືອນ, ພ້ອມທັງໄດ້ປັບໃໝຕາມລະບຽບກົດໝາຍ. ໃນໂອກາດນີ້, ນາງ ລີຢາງ ໄດ້ສະແດງຄວາມຮູ້ສຶກ ກໍຄືເສຍໃຈ ແລະ ກະສຳນຶກຜິດຕໍ່ກັບການກະທຳດັ່ງກ່າວ ທີ່ຮູ້ເທົ່າບໍ່ເຖິງການ, ບໍ່ໄດ້ໄຕ່ຕອງເຖິງຜົນກະທົບທີ່ຈະຕາມມາ ແລະ ບໍ່ໄດ້ມີເຈດຕະນາທີ່ຈະໂພສທຳຮ້າຍຊື່ສຽງຂອງຜູ້ໃດ. ບົດບາດຂອງເຈົ້າໜ້າທີ່ກໍດີ, ໜ້າທີ່ການງານຂອງເຈົ້າໜ້າທີ່ກໍດີ, ເລື່ອງຂອງການຈັດຕັ້ງ, ເລື່ອງຂອງບຸກຄົນອື່ນໄດ້ຮັບຄວາມເສຍຫາຍຈາກການກະທຳຂອງຕົນເອງໃນຄັ້ງນີ້ ແລະ ຂໍໃຫ້ເປັນບົດຮຽນໃຫ້ກັບທຸກຄົນທີ່ນຳໃຊ້ສື່ສັງຄົມອອນລາຍ, ຈົ່ງມີສະຕິລະວັງຕົວກ່ອນທີ່ຈະໂພສຮູບພາບ, ວິດີໂອ ແລະ ກະຂໍ້ມູນຕ່າງໆ ລົງໃນສື່ສັງຄົມອອນລາຍ, ຕ້ອງໄດ້ກວດສອບຄວາມເປັນຈິງ, ຮູ້ໄດ້ເຖິງເຫດ ແລະ ຜົນຢ່າງຖືກຕ້ອງ, ບໍ່ຜິດຕໍ່ນະໂຍບາຍຂອງພັກຂອງລັດ ແລະ ຕ້ອງໄດ້ຮັບອະນຸຍາດຈາກພາກສ່ວນທີ່ກ່ຽວຂ້ອງກ່ອນ, ເພື່ອບໍ່ສ້າງຄວາມເສຍຫາຍຕໍ່ບຸກຄົນ, ນິຕິບຸກຄົນ, ການຈັດຕັ້ງລວມໝູ່ ແລະ ປົກປ້ອງຕົນເອງບໍ່ໃຫ້ກະທຳຜິດຕໍ່ກັບກົດໝາຍ. ຕໍ່ບັນຫາດັ່ງກ່າວນີ້, ຂໍແຈ້ງມາຍັງພໍ່ແມ່ປະຊາຊົນບັນດາເຜົ່າ, ຈົ່ງໃຫ້ຄວາມຮ່ວມມືໃນເວລາທີ່ເຈົ້າໜ້າທີ່ປະຕິບັດວຽກງານ, ເພື່ອເຮັດໃຫ້ສັງຄົມມີຄວາມເປັນລະບຽບຮຽບຮ້ອຍ ແລະ ກະສະຫງົບປອດໄພ. ອັນນີ້ກໍຄືເນື້ອໃນຂອງຂ່າວສັ້ນໆເນາະ, ເຊິ່ງວ່າກຳລັງໄດ້ຮັບຄວາມສົນໃຈໃນສັງຄົມຕອນນີ້. ຂໍອະໄພເນາະ, ເຊິ່ງວ່າທີມງານເຮົາບໍ່ສາມາດທີ່ຈະນຳຄລິບຕົ້ນເລື່ອງມາໃຫ້ທ່ານຜູ້ຊົມໄດ້ເບິ່ງ, ເນື່ອງຈາກວ່າຄລິບນັ້ນເນາະ ຄືເຮົາເສີດຫາແລ້ວມັນຫາບໍ່ເຫັນ, ໜ້າຈະຖືກລົບອອກຈາກລະບົບເປັນທີ່ຮຽບຮ້ອຍ. ເປັນອີກໜຶ່ງກໍລະນີສຶກສາສຳລັບຜູ້ທີ່ວ່າໃຊ້ໂຊຊຽວມີເດຍໄປໃນທາງທີ່ມັນບໍ່ຖືກຕ້ອງ, ມັນຍ່ອມມີຜົນກະທົບຕໍ່ຕົນເອງເນາະ, ເຊິ່ງວ່າມັນຕາມມາຢູ່ແລ້ວ, ເລື່ອງນີ້ມັນບໍ່ພາດຢູ່ແລ້ວເນາະ. ການຖ່າຍຄລິບເຫດການຕ່າງໆ ເພື່ອເປັນຫຼັກຖານແມ່ນສາມາດເຮັດໄດ້ ຫາກວ່າເປັນກໍລະນີຖືກທຳຮ້າຍຮ່າງກາຍ ຫຼືວ່າຖືກເອົາປຽບທຸກຮູບການ ຫຼືວ່າປະຕິບັດເກີນໜ້າທີ່. ແຕ່ທັງນີ້ທັງນັ້ນ ບໍ່ຄວນນຳຄລິບອອກມາເຜີຍແຜ່ຜ່ານສື່ສັງຄົມອອນລາຍ ຖ້າຕົນເອງບໍ່ໄດ້ຮັບຄວາມເປັນທຳໃນບາງເລື່ອງເນາະ, ກໍຄືໃຫ້ນຳຄລິບຫຼັກຖານຫັ້ນໄປແຈ້ງຕໍ່ເຈົ້າໜ້າທີ່ເທົ່ານັ້ນ. ຖ້າວ່າເປັນເລື່ອງຂອງຄົນອື່ນ ອັນນີ້ບໍ່ຄວນເນາະ, ຕ້ອງໄດ້ລະມັດລະວັງຂຶ້ນຕື່ມເນາະ. ອັນນີ້ກໍຄືມັນຈະມີຜົນກະທົບກັບຕົນເອງຢ່າງແນ່ນອນ. ກ່ອນໜ້ານີ້ກໍຄືຢູ່ເມືອງໄຊທານີ ກໍຄືເຈົ້າໜ້າທີ່ໄປເຄາະປະຕູໃນເວລາກາງຄືນ ກໍຄື 2 ໂມງກວ່າໆ ໄດ້ໂພສຄລິບ ແລ້ວກໍເອົາກ້ອງວົງຈອນປິດມາເຜີຍແຜ່ຜ່ານສື່ສັງຄົມອອນລາຍ, ສຸດທ້າຍກໍໄດ້ເອີ້ນມາຕັກເຕືອນເນາະ. ອັນນັ້ນກໍຄືກັນ ແບບດຽວກັນເລີຍເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືຕຳຫຼວດໄທໄດ້ມີການຈັບກຸມໜຸ່ມໄທ ແລະ ກໍໜຸ່ມລາວ ພ້ອມຍຶດເງິນສົດຈຳນວນ 1,364,000 ບາດ ໃນຂະນະທີ່ກຳລັງພະຍາຍາມທີ່ຈະລັກລອບຂົນເງິນດັ່ງກ່າວອອກນອກປະເທດ ກໍຄືຂ້າມມາຝັ່ງ ສປປ ລາວ. ໃນວັນທີ 21 ກໍລະກົດ ປີ 2026 ໜ່ວຍເຮືອຮັກສາຄວາມສະຫງົບຮຽບຮ້ອຍຕາມລຳແມ່ນ້ຳຂອງເຂດຊຽງລາຍ ເຈົ້າໜ້າທີ່ຂອງໄທໄດ້ຈັດກຳລັງຊຸດປະຕິບັດການຂ່າວ ກໍຄືຂ່າວກອງສະຖານີເຮືອຊຽງແສນ ຮ່ວມກັບຊຸດປະຕິບັດການຂ່າວກອງຂອງບັນຊາການໜ່ວຍເຮືອຮັກສາຄວາມສະຫງົບຮຽບຮ້ອຍຕາມລຳແມ່ນ້ຳຂອງເຂດຊຽງລາຍ ອອກລາດຕະເວນ ແລະ ກໍໄດ້ຕິດຕາມຄວາມເຄື່ອນໄຫວໃນເຂດຮັບຜິດຊອບຂອງຕົນ. ຕໍ່ມາເຈົ້າໜ້າທີ່ສາມາດຈັບກຸມຜູ້ຕ້ອງສົງໄສໄດ້ສອງຄົນ ປະກອບມີຊາວໄທໜຶ່ງຄົນ ແລະ ຊາວ ສປປ ລາວ ອີກໜຶ່ງຄົນ ພ້ອມກັບກວດຍຶດເງິນສົດຈຳນວນ 1,364,000 ບາດ. ການຈັບກຸມມີຂຶ້ນບໍລິເວນໜ້າທີ່ວ່າການອຳເພີຊຽງແສນ, ຕຳບົນວຽງ, ອຳເພີຊຽງແສນ, ຈັງຫວັດຊຽງລາຍ. ຈາກການສືບສວນເບື້ອງຕົ້ນ, ເຈົ້າໜ້າທີ່ໄດ້ແຈ້ງຂໍ້ກ່າວຫາຕໍ່ກັບຜູ້ຕ້ອງສົງ ໄສທັງສອງຄົນໃນຂໍ້ຫາກໍຄື ພະຍາຍາມທີ່ຈະນຳເງິນສົດດັ່ງກ່າວອອກນອກລາຊະອານາຈັກໄທ ໂດຍບໍ່ໄດ້ຮັບອະນຸຍາດຕາມກົດໝາຍຂອງໄທ. ພາຍຫຼັງການຈັບກຸມ, ເຈົ້າໜ້າທີ່ໄດ້ຄວບຄຸມຕົວຜູ້ຕ້ອງສົງໄສທັງສອງຄົນພ້ອມກັບຂອງກາງ ສົ່ງໃຫ້ພະນັກງານສອບສວນເພື່ອດຳເນີນຄະດີ ແລະ ກໍດຳເນີນການຕາມຂັ້ນຕອນຂອງກົດໝາຍຕໍ່ໄປ. ອັນນີ້ຄືເນື້ອໃນຂອງຂ່າວເນາະ. ຂ້າພະເຈົ້າກະມີຄຳຖາມໜ້ອຍໜຶ່ງເນາະ, ຂໍຖາມດ້ວຍຄວາມບໍ່ເຂົ້າໃຈແດ່ວ່າ ມັນມີຂໍ້ກຳນົດ ຫຼືວ່າມີໂຕກຳນົດບໍ່ວ່າ ຖືເງິນອອກນອກປະເທດໄທເນາະ ມັນສູງສຸດໄດ້ເທົ່າໃດເນາະ, ສູງສຸດໄດ້ເທົ່າໃດ ແລະກະໃນກໍລະນີເຮົາຖືເງິນໄປທ່ຽວເດ ຖ້າວ່າເຮົາຖືໄປຫຼາຍແບບນີ້ ກະຕ້ອງໄດ້ແຈ້ງເຈົ້າໜ້າທີ່ຫຼືບໍ່ ຫຼືຕ້ອງເຮັດແນວໃດເນາະ. ອັນນີ້ທ່ານໃດທີ່ວ່າມີຂໍ້ມູນ ຫຼືວ່າຮູ້ຄຳຕອບ ກະລົບກວນເຂົ້າມາຕອບແດ່ ເພາະວ່າເຮົາເອງກະບໍ່ຮູ້ຄືກັນວ່າ ສົມມຸດວ່າຈະອອກນອກປະເທດ ຕົວຢ່າງຄືປະເທດໄທນີ້ ວົງເງິນສູງສຸດທີ່ຈະຖືເງິນສົດອອກໄດ້ນັ້ນ ມັນເທົ່າໃດ? ກໍລະນີເຮົາໄປທ່ຽວເດເນາະ, ຖ້າວ່າເຮົາຖືຫຼາຍແບບນີ້ ມັນເຮັດໄດ້ຫຼືບໍ່ ຫຼືວ່າຕ້ອງແຈ້ງ ຫຼືວ່າຕ້ອງເຮັດແນວໃດ? ທ່ານໃດມີຂໍ້ມູນ ລົບກວນເຂົ້າມາຕອບໜ້ອຍໜຶ່ງແດ່ເນາະ. ຈາກເຫດການນີ້ເນາະ ເຈົ້າໜ້າທີ່ໄທກໍຄົງສົງໄສແຫຼ່ງທີ່ມາຂອງເງິນຫຼາຍກວ່າ ວ່າເງິນນັ້ນມັນຖືກ ຫຼືວ່າຜິດກົດໝາຍ, ຕ້ອງມີການກວດສອບສາກ່ອນເນາະ. ຖ້າວ່າມັນຖືກຕ້ອງ ບໍ່ໄດ້ມີຫຍັງຜິດກົດໝາຍ ຫຼືວ່າບໍ່ໄດ້ກ່ຽວຂ້ອງກັບສິ່ງຜິດກົດໝາຍ ອາດຈະໄດ້ເງິນຄືນໄວນີ້ເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງເນາະ, ກໍຄືເຈົ້າໜ້າທີ່ບຸກເຂົ້າຈັບກຸມຄົນໄທຈຳນວນ 67 ຄົນ ທີ່ວ່າລັກລອບເປັນແອດມິນຕອບແຊັດເວັບພະນັນອອນລາຍຢູ່ໃນນະຄອນຫຼວງວຽງຈັນ. ວັນທີ 21 ກໍລະກົດ ປີ 2026 ກົມຕຳຫຼວດເສດຖະກິດ ສັງກັດກົມໃຫຍ່ຕຳຫຼວດ ໄດ້ປະສານງານກັບພາກສ່ວນທີ່ກ່ຽວຂ້ອງ ປະຕິບັດການບຸກເຂົ້າກວດຄົ້ນ ແລະ ທຳລາຍເຄືອຂ່າຍແອດມິນຕອບແຊັດເວັບພະນັນອອນລາຍ ຢູ່ສອງຈຸດໃນຂອບເຂດນະຄອນຫຼວງວຽງຈັນ, ພ້ອມກັກຕົວຜູ້ຕ້ອງສົງໄສທີ່ເປັນສັນຊາດໄທທັງໝົດແມ່ນ 67 ຄົນ, ໃນນັ້ນເປັນເພດຍິງ 36 ຄົນ. ຈຸດທຳອິດທີ່ເຈົ້າໜ້າທີ່ເຂົ້າກວດຄົ້ນ ກໍຄືເຈົ້າໜ້າທີ່ໄດ້ເຂົ້າກວດຄົ້ນອາຄານສູງສີ່ຊັ້ນ ຢູ່ເຂດບ້ານໂພນພະເນົາ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ເຊິ່ງມີນາງ ສຸຊາດາ ໄຊຍະບຸນຊູ ເປັນເຈົ້າຂອງອາຄານດັ່ງກ່າວ. ຕາມການສືບສວນພົບວ່າ ກຸ່ມຜູ້ຕ້ອງສົງໄສກໍຄືໄດ້ເຊົ່າອາຄານແຫ່ງນີ້ ເພື່ອໃຊ້ເປັນສະຖານທີ່ປະຕິບັດວຽກງານ ແລະ ກໍຕອບແຊັດໃຫ້ແກ່ເວັບພະນັນອອນລາຍ ແລະ ຈຸດທີສອງ ກໍຄືເຈົ້າໜ້າທີ່ໄດ້ເຂົ້າກວດຄົ້ນໂຮງແຮມໂງ່ນຊັບ ຕັ້ງຢູ່ບ້ານດອນນູນ ເມືອງໄຊທານີ ນະຄອນຫຼວງວຽງຈັນ, ເຊິ່ງຖືກນຳໃຊ້ເປັນສະຖານທີ່ພັກອາໄສຂອງກຸ່ມຜູ້ຕ້ອງສົງໄສ. ຜົນການກວດຄົ້ນ ເຈົ້າໜ້າທີ່ສາມາດຍຶດຂອງກາງໄດ້ຈຳນວນຫຼາຍ ປະກອບມີ ຄອມພິວເຕີຕັ້ງໂຕະແມ່ນ 46 ຊຸດ, ໂທລະສັບມືຖືແມ່ນ 133 ໜ່ວຍ, ຊຸດໂຕະທີ່ໃຊ້ເຮັດວຽກກໍຄືແບບຕິດກັນ ທັງໝົດແມ່ນແປດຊຸດ ແລະ ກໍອຸປະກອນອື່ນໆທີ່ຄາດວ່າໄດ້ນຳໃຊ້ໃນການດຳເນີນກິດຈະການຂອງພວກເວັບພະນັນອອນລາຍ. ປັດຈຸບັນເຈົ້າໜ້າທີ່ພວມດຳເນີນການສືບສວນສອບສວນ ລວບລວມພະຍານຫຼັກຖານເພີ່ມຕື່ມ. ພ້ອມກັນນັ້ນກໍກຳລັງປະສານງານເພື່ອສົ່ງມອບຜູ້ຖືກກັກຕົວທັງໝົດໃຫ້ແກ່ທາງການໄທ ເພື່ອນຳໄປດຳເນີນຄະດີຕາມຂັ້ນຕອນ ແລະ ກໍກົດໝາຍທີ່ກ່ຽວຂ້ອງ. ໃນໂອກາດນີ້, ກົມຕຳຫຼວດເສດຖະກິດໄດ້ສະແດງຄວາມຂອບໃຈຕໍ່ປະຊາຊົນ ແລະ ພົນລະເມືອງດີ ທີ່ໄດ້ໃຫ້ຂໍ້ມູນອັນເປັນປະໂຫຍດ ຈົນສາມາດນຳໄປສູ່ການບຸກທະລາຍເຄືອຂ່າຍດັ່ງກ່າວໄດ້ສຳເລັດ. ພ້ອມກັນນີ້ ຂໍເຊີນຊວນປະຊາຊົນທຸກຄົນຊ່ວຍເປັນຫູເປັນຕາໃຫ້ແກ່ເຈົ້າໜ້າທີ່ ຫາກພົບເຫັນບຸກຄົນ ຫຼືວ່າກຸ່ມຄົນ ຫຼືວ່າສະຖານທີ່ທີ່ມີພຶດຕິກຳໜ້າສົງໄສ ຫຼືວ່າອາດຈະກ່ຽວຂ້ອງກັບການກະທຳຜິດທາງກົດໝາຍ ຂໍໃຫ້ຮີບແຈ້ງເບາະແສຕໍ່ເຈົ້າໜ້າທີ່ ຜ່ານທາງເພຈທາງການ ຫຼືວ່າເພຈຂອງກົມຕຳຫຼວດເສດຖະກິດ ຫຼືວ່າໂທແຈ້ງສາຍດ່ວນ 1533 ໄດ້ຕະຫຼອດ 24 ຊົ່ວໂມງ. ອັນນີ້ກໍເປັນອີກໜຶ່ງຜົນງານຂອງເຈົ້າໜ້າທີ່ເນາະ ກໍຄືຊ່ວງນີ້ສະແກມເມີຝັ່ງໄທຖືວ່າມາແຮງ, ຈັບໄດ້ແຕ່ລະກຸ່ມນີ້ຄ່ອນຂ້າງທີ່ຈະຫຼາຍເນາະ ຄືລ່າສຸດທີ່ຈັບໄດ້ໃນມື້ກ່ອນກໍຄືນີ້ແຫຼະ ຢູ່ຂ້າງຄາສິໂນ ຢູ່ໃກ້ດ່ານເນາະ ກ່ອນທີ່ຈະຂ້າມໄປໜອງຄາຍ ກໍຄືຈັບໄດ້ແມ່ນ 500 ປາຍຄົນເນາະ ແຕ່ວ່າຄົນໄທນີ້ 300 ປາຍຄົນ ສະເພາະແຕ່ຈຸດດຽວເນາະ ຄືອັນນີ້ຈັບໄດ້ອີກ 67 ຄົນ ເຊື່ອວ່າຍັງມີອີກຫຼາຍແກັງທີ່ວ່າຍັງຈັບບໍ່ໝົດ ແຕ່ຖ້າການປາບປາມຍັງເປັນແບບນີ້ ກໍຄືເຂັ້ມຂຸ້ນແບບນີ້ໄປເລື້ອຍໆ ເຊື່ອວ່າເຖິງມັນຈະບໍ່ໝົດໄປ ແຕ່ມັນກະຈະຫຼຸດໜ້ອຍຖອຍລົງຢ່າງແນ່ນອນເນາະ. ຈັ່ງໃດກໍຕາມ ເປັນກຳລັງໃຈໃຫ້ເຈົ້າໜ້າທີ່ທຸກຄົນໃນການປະຕິບັດງານດັ່ງກ່າວເນາະ. ບັດນີ້ເຮົາຂໍຝາກໜ້ອຍໜຶ່ງ ສຳລັບທ່ານໃດທີ່ມີແຜນຈະເດີນທາງເຂົ້າມາທ່ອງທ່ຽວ ສປປ ລາວ ໃນຊ່ວງນີ້ ຖືວ່າກຳລັງດີ ເພາະວ່າແຫຼ່ງທ່ອງທ່ຽວກຳລັງກັບມາຄຶກຄັກ. ແຕ່ວ່າຢ່າລືມເນາະ ກໍຄືເຕືອນໄວ້ເນາະ ສຳລັບທ່ານທີ່ຈະເຂົ້າມາທ່ຽວດ້ວຍຕົນເອງ ຫຼືວ່າມາເປັນກຸ່ມກໍຕາມ ຕ້ອງສຶກສາຂໍ້ມູນກ່ອນເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ ຫາກທ່ານບໍ່ມີການວາງແຜນທີ່ດີກ່ອນເຂົ້າມາ. ທ່ານສາມາດເຂົ້າໄປຫາຂໍ້ມູນທຸກຢ່າງໄດ້ທີ່ເວັບໄຊ mikura.com ເຊິ່ງວ່າເປັນເວັບໄຊສະໜອງຂໍ້ມູນການທ່ອງທ່ຽວລາວແບບຟຣີໆ. ທ່ານສາມາດເຂົ້າໄປຫາຂໍ້ມູນເລື່ອງຂອງສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ສຳລັບການລົງທະບຽນຈະມີຢູ່ສາມຮູບແບບ ກໍຄືລົງທະບຽນດ້ວຍເບີໂທລະສັບ, ລົງທະບຽນດ້ວຍອີເມວ ແລະກໍລົງທະບຽນດ້ວຍເຟສບຸກ. ສະໝັກງ່າຍ, ຂັ້ນຕອນບໍ່ຫຍຸ້ງຍາກ, ມີຄວາມປອດໄພສູງ, ແຖມບໍລິການຟຣີ 100% ທີ່ mikura.com. ທ່ານທີ່ຍັງສະໝັກບໍ່ເປັນ ກົດລິງເຂົ້າໄປເບິ່ງຄລິບຢູ່ໃນຄອມເມັນຂອງເຮົາໄດ້ເລີຍ. ແລະທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.